ມອບເຄື່ອງຊ່ວຍເຫຼືອໃຫ້ຜູ້ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ. ວັນທີ 2 ເມສາ 2026 ພັນລະຍາການນຳພັກລັດຂັ້ນສູງ ນຳໂດຍທ່ານນາງ ນາລີ ສີສຸລິດ ພັນລະຍາຂອງສະຫາຍ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນ ຄອບຄົວພະນັກງານເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ຖືກຜົນກະທົບຈາກພາຍຸລະດູຮ້ອນ ພາຍຸໝາກເຫັບຕົກ ເມື່ອວັນທີ 22 ມີນາທີ່ຜ່ານມາ ຢູ່ຄຸ້ມ 194 ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຖືກຕ້ອນຮັບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີການນຳເມືອງສີໂຄດຕະບອງ, ເມືອງນາຊາຍທອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສິລິລາດ ທົງສິນທອງເພັງ ໄດ້ຕາງໜ້າໃຫ້ຄະນະພັກ ອົງການປົກຄອງນະຄອນຫຼວງວຽງຈັນ ລາຍງານໂດຍສັງເຂບກ່ຽວກັບສະພາບການເກີດຂຶ້ນ ແລະ ການຊ່ວຍເຫຼືອບັນເທົາທຸກແກ່ຄອບຄົວທີ່ຖືກຜົນກະທົບຈາກເຫດການດັ່ງກ່າວໃນໄລຍະຜ່ານມາ ແລະ ຕໍ່ໜ້າໃຫ້ຄະນະຊາບ, ໂດຍສະເພາະການແກ້ໄຂຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພໍ່ແມ່ປະຊາຊົນ ໃນການຟື້ນຟູສ້ອມແປງພື້ນຖານໂຄງລ່າງທີ່ຢູ່ອາໄສປະຊາຊົນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງມາຮອດປັດຈຸບັນແມ່ນມີຄວາມຄືບໜ້າຢ່າງຕໍ່ເນື່ອງ, ໂດຍມີທີ່ຢູ່ອາໄສທີ່ໄດ້ຮັບຜົນກະທົບ ແລະ ຈະໄດ້ຮັບການສ້ອມແປງຄືນທັງໝົດ 6,386 ຫຼັງຄາເຮືອນ, ກວມເອົາ 10 ບ້ານ ເຂດເມືອງສີໂຄດຕະບອງ ແລະ ມີ 1,502 ຫຼັງຄາເຮືອນ ແລະ ກວມເອົາແປດບ້ານໃນເມືອງນາຊາຍທອງ. ສຳລັບການບັນເທົາທຸກເບື້ອງຕົ້ນ, ພາກລັດໄດ້ສະໜອງເຂົ້າສານ 75 ໂຕນ, ເຄື່ອງສຸຂະພັນ, ສາດ, ມຸ້ງ, ນ້ຳດື່ມ ແລະ ອື່ນໆ ຈຳນວນໜຶ່ງ. ພ້ອມນັ້ນ, ຍັງມີຫຼາຍບໍລິສັດເອກະຊົນ ແລະ ມູນນິທິ ໄດ້ຮ່ວມບໍລິຈາກກະເບື້ອງມຸງຫຼັງຄາ, ນ້ຳດື່ມ ແລະ ເງິນສົດ ເພື່ອຊ່ວຍເຫຼືອຄອບຄົວທຸກຍາກ. ໂອກາດນີ້ ທ່ານນາງ ນາລີ ສີສຸລິດ ໄດ້ໂອ້ລົມ ແລະ ສະແດງຄວາມເຫັນໃຈຕໍ່ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້, ພ້ອມທັງໃຫ້ກຳລັງໃຈຄອບຄົວປະຊາຊົນໃຫ້ຜ່ານພົ້ນວິກິດດັ່ງກ່າວນີ້ໄປໂດຍໄວ. ຈາກນັ້ນ, ຄະນະຄອບຄົວການນຳກໍໄດ້ມອບປັດໄຈຊຸກຍູ້ໃຫ້ຄອບຄົວປະຊາຊົນ. ໃນນີ້ ປະຊາຊົນເມືອງສີໂຄດຕະບອງ ບ້ານຈັນສະຫວ່າງ ມີ 180 ຄອບຄົວ, ວຽງຄຳ 71 ຄອບຄົວ, ຕາດທອງ 13 ຄອບຄົວ, ບ້ານໃໝ່ 16 ຄອບຄົວ, ໂພນສົມບູນ 65 ຄອບຄົວ ແລະ ບ້ານໜອງແຕ່ງເໜືອ 10 ຄອບຄົວ. ເມືອງນາຊາຍທອງ ປະກອບມີ ບ້ານດົງຫຼວງ 23 ຄອບຄົວ, ບ້ານປາກແຮດ 20 ຄອບຄົວ, ບ້ານໄຊມົງຄຸນ 19 ຄອບຄົວ ແລະ ບ້ານສີເກີດ 30 ຄອບຄົວ, ບ້ານນາລຽນ 29 ຄອບຄົວ, ບ້ານຜາງແຫ້ງ 14 ຄອບຄົວ, ນາຊາຍກາງ ແປດຄອບຄົວ ແລະ ບ້ານນາຊາຍເໜືອ ສອງຄອບຄົວ. ຈາກນັ້ນໄດ້ມອບເຄື່ອງບໍລິໂພກມູນຄ່າ 2.38 ຕື້ກີບ ໃຫ້ອົງການປົກຄອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເພື່ອນຳໄປແຈກຢາຍໃຫ້ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບຈາກເຫດການດັ່ງກ່າວຕື່ມອີກ.